ຊິເທໂຕນີ້ບັດນີ້ເນາະ. ໂດຍ. ໂອ້ ພໍປູນກໍໄປຮອດພຸ້ນເຊີຍ ພີ່ນ້ອງເນາະ. ແຕ່ລາວກໍນັ່ງ ເກືອບເຕັມຕະຫຼາດເນາະ. ແມ່ນ. ນີ້ ເຊົ້າເຢັນຢູ່. ເອົ້າ ສະບາຍດີເດີ ທັບແຕ້ວ. ສະບາຍດີ. ບໍ່ເຫັນຖາວອນມື້ນີ້ເນາະ. ໂດຍ ເພິ່ນໄປເອົາອັນລູກສາວເພິ່ນ. ຢ້ຽມລູກສາວບໍ່? ໄປເອົາລູກສາວເພິ່ນ ລູກສາວເພິ່ນບໍ່ສະບາຍ. ຢູ່ຊອກວາງພຸ້ນແຫຼະ. ຊອກພຸ້ນນະ. ໂດຍ. ບໍ່ໄກໄດ໋ ບ້ານຊ່ອງ. ໂດຍ. ບ້ານຊອກ ບ້ານຫ້ວຍເນາະ ທາງນັ້ນນະ. ໂດຍ. ແມ່ນບໍ່? ເອົາຢູ່ພຸ້ນແຫຼະ. ຕະກີ້ກໍວ່າຊິໄປນຳຢູ່ ມັນແດດຫຼາຍກັບຍາກນຳ. ມັນຫຼາຍຄົນເນາະ. ຫຼາຍຄົນ. ກໍເລີຍມັນແຮງໜັກຕື່ມກັນ. ໂດຍ. ຊິແລ້ວລະເດ້ ເທນີ້ ມື້ນີ້ກໍເບິດດອກປູນເນາະ. ໂດຍ. ເທມື້ນີ້ກໍເບິດ. ເອົາ ເອື້ອຍວ່າ ອັນ ບໍ່ໄດ້ເທອີກບໍ່ວະ? ບໍ່ໄດ້ເທເລີຍຫີນ ຂ້ອຍຢ້ານຫີນນະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ອ້າວ ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ບ່າວໂອລິມາທີ່ເຮືອນຂອງປ້າແຕວອີກແລ້ວພີ່ນ້ອງ ຫຼັງຈາກທີ່ເຮົາໄປທຳພາລະກິດ ກໍຄືເອື້ອຍຈູລີບອກໃຫ້ໄປສັ່ງເສົາເນາະ ແລ້ວກໍແມ່ນ້ອຍ ແມ່ແອນນາໃຫ້ຊື້ເຂົ້າໄປສົ່ງແມ່ຕູ້ແກ້ວພີ່ນ້ອງ. ຖືວ່າແລ້ວສອງພາລະກິດແລ້ວມື້ນີ້ເນາະ ກໍຖືວ່າມື້ນີ້ມາອັນອັບເດດເຮືອນຊານບ້ານຊ່ອງຂອງແມ່ຕູ້ແຕວ ແລ້ວກໍແມ່ຕູ້ວອນ. ແມ່ຕູ້ວອນບໍ່ຢູ່ພີ່ນ້ອງມື້ນີ້ເນາະ ໜ້າບ່າວລິກໍໜ້າຈະໄປເຍືອງເອົາຈັກເລັກຈັກໜ້ອຍແຫຼະ. ແມ່ຕູ້ວອນເພິ່ນບໍ່ຢູ່ ເພິ່ນໄປຢ້ຽມລູກເພິ່ນໄຂ້ພີ່ນ້ອງເນາະ ໄຂ້ຢູ່ໃນເມືອງວ່າຊັ້ນຊະ ລູກໄປເຮັດງານແລ້ວໄຂ້ເລີຍ ແລ້ວກໍເຂົ້າໂຮງໝໍບໍ ຫຼືວ່າຈັ່ງໃດລະ ບໍ່ເຂົ້າໃຈຄືກັນ. ບ່າວລິກໍໄດ້ ໄດ້ຍິນແຕ່ບ່າວນາຍລາວເລົ່າສູ່ຟັງເນາະພີ່ນ້ອງ. ເອົ້າ ພີ່ນ້ອງໄປຮອດໃສແລ້ວ ແລ້ວລະບໍ່ ຫຼືວ່າຈັ່ງໃດຫັ້ນນະເນາະ ພີ່ນ້ອງເນາະ. ກ່ອນອື່ນບ່າວລິກໍຕ້ອງຂອບຄຸນຂອບຄຸນເອື້ອຍຈູລີເດີ ໃຫ້ບ່າວລິເປັນສະພານບຸນໃຫ້ໃນງານຕົງນີ້ເນາະ. ເອົ້າ ໂອເຄພີ່ນ້ອງ ໄປເບິ່ງນຳກັນ. ອັນນີ້ກະສອບນາເດ້ພີ່ນ້ອງ ກະສອບນີ້ເດ້ ກະສອບນະ ເພິ່ນຊິໄວ້ຖ່າຍຖ່ານເນາະ ບໍ່ຖິ້ມຈັກອັນເດ້ ເດ້ ຍັງບໍ່ແລ້ວ ຍັງບໍ່ເບິດປູນຢູ່ ນີ້ໃຫ້ເພິ່ນເທ ໃຫ້ມັນເບິດປູນນີ້ພີ່ນ້ອງນະ ນະ ນີ້ ໂອ້ ເພິ່ນເທອອກມານີ້ກໍພໍດີຄັກເລີຍນີ້. ມັນບໍ່ເປື້ອນວ່າຊັ້ນຊະ ນີ້ ແລ້ວເບິດ ເພິ່ນກໍປັດແລ້ວເນາະ. ອັນນີ້ໝານ້ອຍມັນເຢັນມັນນອນ. ຊິເທໂຕນີ້ບັດນີ້ເນາະ. ໂດຍ. ໂອ້ ພໍປູນກໍໄປຮອດພຸ້ນເຊີຍພີ່ນ້ອງເນາະ. ແຕ່ລາວກໍນັ່ງ ເກືອບເຕັມຕະຫຼາດເນາະ. ແມ່ນ. ນີ້ ເຊົ້າເຢັນຢູ່. ເອົ້າ ສະບາຍດີເດີ ທັບແຕ້ວ. ສະບາຍດີ. ບໍ່ເຫັນຖາວອນມື້ນີ້ເນາະ. ໂດຍ ເພິ່ນໄປເອົາອັນລູກສາວເພິ່ນ. ຢ້ຽມລູກສາວບໍ່? ໄປເອົາລູກສາວເພິ່ນ ລູກສາວເພິ່ນບໍ່ສະບາຍ. ຢູ່ຊອກວາງພຸ້ນແຫຼະ. ຊອກພຸ້ນນະ. ໂດຍ. ບໍ່ໄກໄດ໋ ບ້ານຊ່ອງ. ໂດຍ. ບ້ານຊອກ ບ້ານຫ້ວຍເນາະ ທາງນັ້ນນະ. ໂດຍ. ແມ່ນບໍ່? ເອົາຢູ່ພຸ້ນແຫຼະ. ຕະກີ້ກໍວ່າຊິໄປນຳຢູ່ ມັນແດດຫຼາຍກັບຍາກນຳ. ມັນຫຼາຍຄົນເນາະ. ຫຼາຍຄົນ. ກໍເລີຍມັນແຮງໜັກຕື່ມກັນ. ໂດຍ. ຊິແລ້ວລະເດ້ ເທນີ້ ມື້ນີ້ກໍເບິດດອກປູນເນາະ. ໂດຍ. ເທມື້ນີ້ກໍເບິດ. ເອົາ ເອື້ອຍວ່າ ອັນ ບໍ່ໄດ້ເທອີກບໍ່ວະ? ບໍ່ໄດ້ເທເລີຍຫີນ ຂ້ອຍຢ້ານຫີນນັ້ນບໍ່ພໍ ຫີນເຈົ້າຍັງໄດ້ດຽວ. ເອື້ອຍລະເວົ້າວ່າໄປເອົາໂລດ ເອົາຫີນເກົ່າຂ້ອຍແດ່ ນະ ກົມນົມຫາກັນນະ ມັນບໍ່ພໍກັບຫີນອັນນີ້ ເອົາໂລດວ່າ ມີຫີນຈັກໜ້ອຍ ປູນແຂງຖິ້ມເນາະ. ໂດຍ. ເອົາໄປເທໂລດນ້ອງເອີຍ ໃຫ້ມັນເຕັມວ່າ ປູນຍັງເຫຼືອຢູ່ດອກ ຂ້ອຍເສຍດາຍແລ້ວວ່າ. ເອີ ແມ່ນແລ້ວ. ເອີຍ ອັນລູກເອົາມາເທຊະ. ເອີ ເດ້ ໄອ້ຫຼໍ່ລາວຈັດການດອກເນາະ. ໂດຍ ເພິ່ນໃຫ້ແລ້ວ ເພິ່ນບອກວ່າເອົາເດ້ ແລ້ວກໍໄປເອົາ ເລີຍວ່າມາເທຊະລູກເອີຍວ່າ. ພໍ່ລຸງໄປງານມື້ນີ້ເນາະ. ໂດຍ. ໄປແລ້ວ ຫາເຮັດງານ ມີງານເຮັດແຕ່ລະຄົນກໍພໍໄດ້ເນາະ. ໄປກໍແນວບໍ່ໄປກໍບໍ່ມີຢູ່ມີກິນເດ້ ກໍຊອກຢູ່ຫາກິນ. ແມ່ນ ອັນນີ້ລະເປັນຄົນດູໄປນີ້ລະ ເພິ່ນຈັ່ງຢາກຊ່ອຍນະ. ຍັງພໍໄປໄດ້. ຜູ້ໃດຂີ້ຄ້ານລະເພິ່ນບໍ່ຢາກຊ່ອຍ. ໂດຍ. ບາງຄອບຄົວນີ້ ໂອ້ຍ ຊື້ໄປໃຫ້ກໍບໍ່ແມ່ນເຂົາຊິເຮັດ. ໂດຍ. ຊື້ໄປໃຫ້ກໍແຮງຖິ້ມ. ໂດຍ. ເຮັດເອີຍ ນີ້ບໍ່ໄດ້ ບໍ່ໄດ້ ນີ້ກໍຄື ບໍ່ເຄີຍໄດ້ ໄດ້ດີໃຈ. ຜູ້ເພິ່ນຢູ່ພີ່ນ້ອງເນາະ ຄືໄອ້ຫຼໍ່ລາວຈູດຖ່ານຢູ່ເຮືອນ ແລ້ວຈູດຖ່ານຢູ່ເຮືອນ ແລ້ວພັດເປັນຜູ້ເຮັດອັນນີ້ ເຮັດອັນນີ້ ເພາະວ່າລາວປະຈຳຢູ່ເຮືອນເດ້. ອ້າຍຕໍ່ພັດໄປຫາ ຄ່ຳມາແລ້ວ ລາງເທື່ອໄດ້ອາຫານມານຳ. ເອີ ໄດ້ຂອງຢູ່ກິນມາ. ຕ່າງຄົນຕ່າງຊ່ອຍກັນເນາະ. ໂດຍ. ມັນນ້ຳລົ້ນແຫຼະ ໄອ້ຫຼໍ່ ທາດໆຢູ່. ເວົ້າງ່າຍ ເຮົາຄົນຫຼາຍ ເຮົາຕ້ອງສາມັກຄີກັນເນາະປ້າ. ໂດຍ ໄປພຸ້ນນະ ຫານີ້ໜຶ່ງ ພຸ້ນນະ ຫານີ້ໜຶ່ງ ແລ້ວບໍ່ຊ່ອຍກັນກໍບໍ່ໄດ້ກິນ. ໂອ້ ປ້າວອນກໍລຳບາກເດນີ້ ລູກກໍໄຂ້ ຫຼານກໍໄຂ້ ເລີຍບໍ່ໄດ້ເຮັດຫຍັງລາວກໍເນາະ. ບໍ່ໄດ້ເຮັດຫຍັງ ໄຂ້ ເຂົາກໍໄຂ້ ຫຼານນ້ອຍ ຜູ້ອ້າຍນາຍບັດຄາເອົາຫຼານນ້ອຍເດ້. ໂດຍ ຜູ້ໄປພໍ່ບັດຄາແລ່ນນຳມັນລູກໄຂ້ຫັ້ນ. ໄຂ້ແດ່ຍັງອັນ ຄັນຍາມມັນຢູ່ດີມີແຮງ ອັນຜູ້ນ້ອຍຫັ້ນກໍຍັງ ແມ່ປ້າຍັງໄດ້ເອົາຊ່ອຍ ເຖົ້າຫຼໍ່ເອົາຊ່ອຍ. ນີ້ລາວບໍ່ຢູ່ນຳໃຜບໍ່? ອັນບໍ່ຢູ່ນຳໃຜ ນີ້ບໍ່ສະບາຍ ແລ້ວກໍຢາກຍາກ ແບບວ່າໃຈບໍ່ດີເນາະ. ໂດຍ ກໍຍ່າງມາແລ້ວ ຄົນນ້ອຍຍ່າງມາ ກໍແມ່ປ້າເອົາຊ່ອຍ ກໍບໍ່ໄດ້ຊ່ອຍ ຄືບໍ່ຊ່ອຍຍາມເພິ່ນບໍ່ສະບາຍ. ໂດຍ ໂດຍ ໂອ້ ໄດ້ເທອອກໄປໜ້ອຍໜຶ່ງນີ້ກໍສະບາຍແລ້ວເນາະປ້າ ບັດນີ້ເນາະ. ໂດຍ ຢ້ານມັນໂກນໃນນີ້ຢູ່ເຮົານະ ຢ້ານບໍ່. ໂດຍ ໂດຍ ອັນນີ້ບໍ່ຫົ່ງແລ້ວນ້ຳມັນ ທີນີ້ກໍຫົ່ງ ມັນກໍແຫ້ງໄວນ້ຳ ຄັນມັນເຮົາເທໄວ້ແລ້ວ ທົ່ວເສີຍເດ້ນີ້ ເກືອບທົ່ວແລ້ວ ບໍ່ທົ່ວກໍມັນກວ້າງ ໄດ້ກວ້າງອີ່ຫຼີ. ຄ່ອຍເຮັດໄປເລື້ອຍໆ ເທື່ອເລັກເທື່ອນ້ອຍ. ເອົາໄປຫົດບໍ່ນະ? ຫົດພໍຖູເລົານີ້ເນາະ. ໂດຍ ຫົດພໍມັນຊຸ່ມເລັກນ້ອຍ. ເຮົາກໍມາຖ່າຍໃຫ້ເອື້ອຍເພິ່ນເບິ່ງ ມັນຮອດຂັ້ນຕອນໃດແລ້ວ ຊາມມັນແລ້ວ. ໂດຍ ເພາະວ່າເອື້ອຍເພິ່ນກໍຢາກເຫັນແລ້ວເນາະ ເພິ່ນຊ່ອຍແລ້ວ ເພິ່ນກໍຢາກເຫັນຄວາມຄືບໜ້າ. ແມ່ນ ເພິ່ນຢາກເຫັນມັນຈົບມັນງາມ ເຮັດງາມບໍ່ ເລັກຂີ້ລ້າຍ. ເພາະວ່າເພິ່ນຢາກເບິ່ງວ່າດຸຫຼືບໍ່ຫັ້ນນະ. ໂດຍ ໂດຍ ຄັນດຸແລ້ວແມ່ນເພິ່ນຢາກຊ່ອຍ. ແມ່ນ ແມ່ນ ບໍ່ວ່າໃຜໃດເນາະປ້າເນາະ. ໂດຍ ໂດຍ ບໍ່ວ່າແຕ່ເພິ່ນ ໂດຍ ຊຸມເຮົາຄືກັນ ຄັນສົມມຸດວ່າຊ່ອຍໄປແລ້ວນີ້ ໝູ່ເຫັນຄຸນຄ່າຂອງມັນນີ້ ມັນແບບວ່າດີໃຈເດ້ເນາະ. ໂດຍ ພູມໃຈ ຄືແມ່ນ ຄືແມ່ປ້າຄືກັນ ເພິ່ນຊ່ອຍນີ້ກໍແຮງຢາກໄດ້ ເພິ່ນວ່າໃຫ້ລູກກໍບໍ່ຢາກບອກ ລູກກໍບໍ່ຢາກບອກ ກໍເຮັດໂລດ. ໃຊ່ແນ່ແຫຼະ ຂະເຈົ້າເປັນໃຈເນາະ. ໂດຍ ລູກເຕົ້າຫັ້ນນະ. ໂດຍ ເຖິງວ່າຂະເຈົ້າຈະເປັນຜູ້ຊາຍ ກໍຄືບ້ານຄືເມືອງ ເຂົາກໍເປັນ ໄດ້ນະ ບໍ່ເຄີຍໄດ້ ບໍ່ເຄີຍໄດ້ແບບງາມແບບນີ້ ກໍຢາກໄດ້ ແບບວ່າກະຕືລືລົ້ນນະ ຢາກໄດ້. ໂດຍ ດີແລ້ວເນາະ ອັນນັ້ນໃຫ້ເຮັດຊັ້ນວາງຂອງບໍ່ແລ້ວເລີຍ ລາວຄານັ້ນ ລາວຄາອັນຫຼານລາວໄຂ້ ນ້ອງລູກລາວໄຂ້. ໂດຍ ເປັນໃຈລາວຢູ່ດອກ. ເຮົາກໍໄຄແດ່ ມື້ກ່ອນຫັ້ນ ພີ່ນ້ອງມາ ບັດຫຼານນ້ອຍກໍບໍ່ໄດ້ນອນ ບັດບໍ່ໄດ້ຄອບໄດ້ບອກເດ້ ພີ່ນ້ອງມາແຕ່ເມືອງສະຫວັນ. ຂ້ອຍບໍ່ໄດ້ຄອບໄດ້ບອກ ເປັນຄືຂ້ອຍພັດຖື ຖືຍ້ອນນັ້ນ ແບບວ່າຄົນພີ່ນ້ອງດົນໆ ລະມາເຫັນກັນ ຄະແນນຕ້ອງໄດ້ຮັບຕ້ອນ. ໂອ້ ຄັນແນວບໍ່ຮັບຕ້ອນແລ້ວມັນເພິ່ນເຮັດໃສ່ ຜິດຜີ ຜິດ ເພາະວ່າແມ່ເຮສັກລົງເມືອງເດ້ ມາແລ້ວຕ້ອງຮັບຕ້ອນເພິ່ນ ແລ້ວໄຫ້ບໍ່ຢູ່ບໍ່ເຊົາ ແມ່ປ້າລະເອີ້ນໃສ່ກາງຄືນນະ ເອີ້ນໃສ່ຈັ່ງໄດ້ນອນ ຈັ່ງໄດ້ໄຄແດ່ ໄຫ້ ໄຫ້ແທ້ໄຫ້ວ່າ ໄຫ້ຄືເຈັບຄືປວດນີ້. ຄົນນ້ອຍບໍ? ໂດຍ ເອີ້ນໃສ່ຄອບບອກເພິ່ນ ກໍຈັ່ງເຊົາ. ພີ່ນ້ອງມາແຕ່ໃນເມືອງ ເພິ່ນມາຢ້ຽມມາຢາມ. ແມ່ນແລ້ວ ປະເພນີບ້ານເຮົາເນາະ ບໍ່ເຊື່ອ ໂດຍ ກໍພໍເຊື່ອໄດ້. ໂດຍ ເຊື່ອ ແມ່ປ້າເຊື່ອໄດ້ ໄປທາງໃດກໍນັບໜ້າຖືຕາໄດ້ ຮ້ອງ ບໍ່ລືມຮີດລືມຄອງ ບໍ່ລືມ. ໂດຍ ມັນກໍໂອເຄແລ້ວ. ຢ້ານຄົນຕາບໍ່ເຫັນ. ຢ້ານພໍ່ເຖົ້າແມ່ເຖົ້າປູ່ຍ່າຕາຍາຍເພິ່ນເວົ້າດອກເນາະ. ໂດຍ ໂດຍ ເພິ່ນຊິທ້ວງ. ໂດຍ ທ້ວງນີ້ຕື່ນນີ້. ໄປໄດ້ອັນສາວຍຸຍລາວໄຄແນ່ແລ້ວບໍ່? ໄອ້ຍັງໄປສັກຢາມື້ກ່ອນກໍ ຫຼືວ່າລາວທ່ຽວສັກຢາເອົາ? ທ່ຽວໄປທ່ຽວ ແຕ່ວ່າອັກເສບເນາະ ພາຍໃນ ແບບນີ້ນະ ມັນແບບເຂົາຕັ້ງເປັນເຮືອນແບບຄລີນິກ ແຕ່ວ່າເປັນເຮືອນນະ. ມັນແບບ ຄລີນິກເອກະຊົນ. ໂດຍ ແບບເຂົາເຈົ້າກົວແບບຄົນຢູ່ໃນອັນທີ່ໃສ່ເພິ່ນພາໄປ ແມ່ປ້າກໍເວົ້າບໍ່ເປັນ. ມັນເປັນເຮືອນແມ່ປ້າໄປແລ້ວ ເຫັນແລ້ວ ພານາງເອີຍໄປ. ເປັນຄລີນິກເນາະ ເພິ່ນເປີດຄລີນິກ. ໂດຍ ທ່ານໝໍເພິ່ນເປີດຄລີນິກ. ເປີດຄລີນິກສ່ວນຕົວ ຫຼືວ່າແນວໃດບໍ່ຮູ້. ທ່ຽວໄປສັກຢານຳເພິ່ນ. ໄປສັກຢາ ໄປສີດຢາ ກໍໝົດໂຮງງານຫັ້ນແຫຼະເສຍໃຫ້ ກໍຫົວໜ້າຢູ່ໂຮງງານຫັ້ນແຫຼະ ໝົດຄຸມເງິນ. ເຈົ້າຂອງໂຮງງານເຂົາແລ້ວເນາະ ໂດຍ ອະນຸມັດໃຫ້ຫັ້ນນະ. ເພິ່ນໃຫ້ ເພິ່ນພາໄປໂລດໃດ ເພິ່ນພາໄປບ່ອນນີ້ໂລດ ແລ້ວກໍໄປເສຍເງິນຢູ່ຫັ້ນແຫຼະ ກໍເຂົາຫັ້ນແຫຼະເປັນຄົນເສຍເງິນ ກໍ ເທົ່າໃດ ເທົ່າໃດກໍ ຂອງລາວຂອງການໄດ້ເສຍເງິນ ກໍສາທຸເພິ່ນຊ່ອຍ ເທົ່າໃດກໍເສຍ ເພິ່ນວ່າ ຄັນແນວມັນຊ່ວງໃຫ້ເຊົາ ເພິ່ນກໍໃຫ້ວຽກເບົາ. ເຮັດວຽກເບົາແລ້ວ ເຮັດໄດ້ຊະເນາະ. ໂດຍ. ປ່ວຍກໍປ່ວຍນຳເຈົ້າ ເຮັດວຽກກໍເຮັດວຽກນຳກັນ ສົມມຸດວ່າກໍຕ້ອງຊ່ອຍກັນ. 10 ກວ່າປີແລ້ວ ໄດ້ເບົາຢູ່ວຽກ ແຕ່ວ່າເຂົາເອົານ້ຳໃສ່ລິບ ມັນເອົານ້ຳຂຶ້ນແລ້ວຕ້ອງໄດ້ຍໍ ຍໍໄປຕັ້ງລຽນກັນ ແລ້ວກໍໄດ້ນັບ. ລາວແບບວ່າຄອດລູກແລ້ວບໍ່ໄດ້ຢູ່ໄຟຢູ່ຫຍັງ ແລ້ວບໍ່ຫັນແຮງບໍ່ ຫຼືວ່າໃດ? ມັນຢູ່ໄຟແບບບໍ່ໄດ້ນະ. ເປີດສີ່ຫ້າມື້ໜຶ່ງແລ້ວກໍອອກນະ. ຄົນຢູ່ໄຟບໍ່ໄດ້ນີ້ ຢາກມີບັນຫາໄດ້ເພິ່ນເວົ້ານະ. ຄັນໃຜຢູ່ໄຟໄດ້ລະຄືວ່າແຂງແຮງ. ໄປເຮັດຫຼາຍເຮັດການເດ້ ຢ້ານນົມລູກເດ້ແຕ່ກີ້. ນົມລູກນົມເຕົ້າ ບາດນີ້ກໍໃສ່ຜົວໄປແນວນັ້ນ ຜົວກໍແບບ ຄືເຫັນຄືຈັກແລ້ວເນາະ. ຜົວກໍລຸ້ນຮາວຄາວດຽວກັບເພິ່ນນີ້ແຫຼະ ແຕ່ວ່າມັນກໍຊິອ່ອນກວ່າເພິ່ນໜ້ອຍໜຶ່ງ ເພິ່ນກໍບອກບໍ່ຟັງຄວາມ. ຄືດຽວນີ້ກໍຢູ່ໃຜຢູ່ມັນ ແລ້ວກໍສະບາຍໄປໜ້ອຍໜຶ່ງ ແຕ່ຄືແຮງແມ່ປ້າບໍ່ໄດ້ຮອດເງິນນຳ ຜິດກັນຕີກັນ. ກຸມຂ້າກຸມຕີກັນ ຢູ່ໃຜຢູ່ມັນນີ້ກໍສະບາຍເດ້ ສະບາຍແລ້ວຫາຍ ເອົາບໍ່ໄດ້ຫາຍຫຼາຍເທື່ອໄດ້ ເອົາກັນມານີ້ກໍເປັນເຂົາວ່າ 10 ກວ່າປີແລ້ວ ຫາແມ່ປ້າຫາຍໄປດຽວແລ້ວກໍຖືວ່າໄປເລີຍ. ນີ້ເພິ່ນກໍໃຫ້ເຮັດວຽກເບົາແລ້ວ ບໍ່ໄດ້ເຮັດວຽກໜັກແລ້ວ ນາງນີ້ກໍ ແມ່ນໆ. ໝົດໂຮງງານກະຫົວໜ້າຫົວຕາກະ ເພິ່ນກໍວ່າມີຫຍັງໃຫ້ຊ່ວຍໆກະບອກເດີວ່າ ມັນມີຫຼາຍພະແນກເດ້ ໝວດກຳບັນຊີມັນມີຫຼາຍພະແນກ. ມີຫຍັງນາງເອີຍ ຍັງມີເດີ ບອກເດີ ຊ່ວຍເດີ ມີຫຍັງຊ່ວຍໄດ້ກໍຊ່ວຍ. ເຂົາເພິ່ນກໍຄິດອີ່ຕົນຢູ່ ເຈັບປ່ວຍເນາະ. ໂດຍ. ແນວເຮົາບໍ່ຢາກເປັນເດ້ ຫຼາຍຄົນຢູ່ ເພິ່ນກໍເບິ່ງແຍງຢູ່ ຢູ່ຫົວໜ້າຫົວຕາເພິ່ນກໍເບິ່ງແຍງ. ແຕ່ວ່າເຮົາຍັງອັນນັ້ນຢູ່ ເຮົາຍັງໂອເຄຢູ່ ຄັນສ່ຳເພິ່ນເບິ່ງເພິ່ນແຍງເຮົາ. ມັນກໍເປັນແຕ່ລະບຸກຄົນ. ໄອ້ຫຼໍ່ຊິລຸຍກັບໃຜມື້ນີ້? ເຂົາເທີດ. ຊິລຸຍກັບໄອ້ເທີດບໍ່ມື້ນີ້? ເອົາ ເອົາເທີດມາຕ່ອຍ. ດີແລ້ວ ໄອ້ເທີດລາວແຂງແຮງເດ້. ເທີດກຳລັງວຽກພໍດີພຸ້ນລະ. ເອີ ລາວແຂງແຮງເດ້ເທີດ. ຕ່ອຍ. ລາວລຸຍໂລດໄອ້ເທີດນະ. ດຽວພີ່ນ້ອງ ໄອ້ຫຼໍ່ລາວຊິເທອີກ ຖືວ່າມັນກວ້າງພີ່ນ້ອງ ບາດນີ້ເນາະ ເທໃຫ້ມັນກວ້າງ ແນວໃດກໍໄດ້ໃຫ້ມັນບໍ່ເປື້ອນ. ນີ້ກໍທັງຫົວນີ້ແມ່ປ້າວ່າໄປແກ້ຫົວເບິ່ງນັ້ນ ແມ່ປ້າຊິຫາໄມ້ມາຂະໜັນໄວ້ ແລ້ວກໍແມ່ປ້າຊິປູກກົກບັກຫຸ່ງ ປູກດອກໄມ້ ປູກບັກເຫັດ ບັກແຂ້ງ ບັກເຂືອ ຊິໃຫ້ມັນງາມເນາະ. ງາມແລ້ວ. ເອີ ແມ່ປ້າຊິປູກ ງາມທັງໄດ້ກິນແລ້ວ ສວນຍັງໄຄພ້ອມ ມັນງາມ ໄຄ ແມ່ປ້າໄປເຫັນຄົນໃນເມືອງເຂົາເຈົ້າປູກໜ້າບ້ານໜ້າຊ່ອງ ເຂົາເຈົ້າປູກໝາກຫຸ່ງ ໝາກເຫັດ ໝາກແຂ້ງ ໝາກເຂືອ ຕົ້ນດອກໄມ້ດອກຕອກ ເຂົາເຈົ້າ ຄືພໍເບິ່ງເນາະ. ງາມ. ມີແຕ່ຄົນບ້ານນອກເຮົານີ້ແຫຼ້ວ ຄັນບໍ່ເອົາມວຍເຂົາບໍ່ໄດ້ ລາງເທື່ອຄົນບ້ານນອກເຮົາຮອດບໍ່ມີກິນຊ້ຳ. ຄືວ່າເຮືອນກໍແບບວ່າ ຄືວ່າເປັນຊຸ່ມເຢັນນີ້ແຫຼະ ເຂົາປູກແບບນັ້ນນະ ແມ່ປ້າໄປເບິ່ງ. ມີຜັກມີອັນນັ້ນເນາະ. ຜັກໄປຊື້ແມ່ຜັກມາແລ້ວກໍຊິຫວານ ຫວານ ຊິປູກອີກ ຊື້ມາໝົດ. ທາງນັ້ນມັນຕ່ຳເນາະປ້າເນາະ ມັນພື້ນມັນຕ່ຳເດ້ ຕ່ຳກັບນັ້ນ ທາງນີ້ສູງຢູ່ ທາງນີ້ນະ ນີ້ສູງຢູ່ ທາງນັ້ນລະມັນຕ່ຳ. ເພິ່ນມາຖາວອນຢູ່ທາງວັນພຸ້ນ ພີ່ນ້ອງເອີຍເນາະ. ຈັກເພິ່ນບໍ່ຢູ່ມື້ນີ້ ເພິ່ນໄປນຳລູກເພິ່ນ. ໄປເອົາລູກ ແມ່ປ້າວ່າຄັນຍັງໄຂ້ແຮງກໍເອົາລູກມາ. ໄຂ້ຢູ່ເຮືອນເຮົາເນາະ. ໂດຍ ເອົາລູກມາແນວເພິ່ນເຮັດວຽກກັບຜູ້ດຽວເພິ່ນ. ຍັງບໍ່ມີຜູ້ເບິ່ງ ໄຂ້ແຮງຍັງບໍ່ມີຜູ້ເບິ່ງເດ້ເນາະ. ຢູ່ໂຮງງານບໍ່? ນອນຢູ່ໂຮງງານ ບໍ່ມີໃຜເບິ່ງໄດ໋. ເອີ ຄົນໄຂ້ຫຼາຍເນາະ ຄຸມື້ນີ້. ໂດຍ. ຄົນໄຂ້ຫຼາຍ. ດຽວໄປເບິ່ງອ້າຍນາຍກ່ອນ ລາວຢູ່ຈັ່ງໃດເດີ ປ້າເດີ. ໂອເຄ. ໂດຍ ໂອ້ຍ ຂອບອົກຂອບໃຈ. ໂດຍ ດຽວມັນແລ້ວກ່ອນ ຊິມາຣີວິວເບິ່ງອີກເທື່ອໜຶ່ງ. ໂດຍ ໂດຍ. ໂອເຄ ພີ່ນ້ອງເນາະ ນີ້ແຫ້ງແລ້ວ ທາງນີ້ເລີ່ມແຫ້ງແລ້ວ ເດ້ ທາງນີ້ແຫ້ງແລ້ວ ຂາວໆໄປນີ້ແຫຼະ. ຕົວນີ້ລາວກຳລັງເທ ຍັງບໍ່ແຫ້ງ. ເອົາມາປູນໄວ້. ໝາກມ່ວງພີ່ນ້ອງເນາະ ເບົາລີຢາຢາກໝາກມ່ວງແລ້ວ. ມັນຮົ່ວ ມັນຮົ່ວ ປ້ານໄວ້. ເພິ່ນຊິເທໄປຈົນຮອດພຸ້ນລະພີ່ນ້ອງເນາະ ປູນມັນເຫຼືອຢູ່ເດ້ ປູນເຫຼືອຢູ່ ເພິ່ນກໍຊິເທໃຫ້ມັນສຸດເລີຍວ່າຊັ້ນຊະ. ນີ້ລະດິນຊາຍ ເບົາລີບອກໃຫ້ອ້າຍນາຍມາເອົາດິນຊາຍຢູ່ນີ້ລະ ເອົາໂລດເບົາລີວ່າ ເອົາພີ່ນ້ອງ. ເດ້ ເພິ່ນເທອັນນີ້ກໍຍັງບໍ່ທັນແລ້ວດອກພີ່ນ້ອງ ຍັງປະມານ ຍັງແຕ່ທາງດ້ານນັ້ນ. ມາຮອດນີ້ກ່ອນ ແລ້ວກໍຊິເທໄປນີ້ ປູນຍັງສອງສອບນະພີ່ນ້ອງ ແລ້ວກໍເທໄປນີ້ ຕັດໄມ້ໄວ້ແລ້ວ ຍັງບໍ່ໄດ້ເຮັດແລ້ວຢູ່ນັ້ນນະພີ່ນ້ອງເອີຍເນາະ ເພາະວ່າຫຼານລາວໄຂ້ ແລ້ວບໍ່ຈັກຄຳເຮັດພີ່ນ້ອງເນາະ ຍາກຫຼາຍ ຄົນເບິດຄົນສອງຄົນ ແມ່ກໍບໍ່ແຂງແຮງ. ຄັກຢູ່ພີ່ນ້ອງ ແລ້ວນີ້ແລ້ວກ່ອນ ຈັ່ງໃຫ້ເພິ່ນອົບພະຍົບລົງມາເນາະພີ່ນ້ອງ ອົບພະຍົບລົງມາ. ແລ້ວຈະໃຫ້ເພິ່ນຖູ ຖູ ຖູ ຖູ. ເອົາ ພີ່ນ້ອງ ບັດນີ້ເນາະ ໂອເຄພີ່ນ້ອງ ນີ້ຈະເປັນຂຸມຫ້ອງນ້ຳເນາະ ເປັນຂຸມຫ້ອງນ້ຳຂອງເພິ່ນເນາະພີ່ນ້ອງ. ນ້ຳມັນໄຫຼລົງນີ້ຕິນີ້. ນ້ຳກໍໃຊ້ນຳປ້າແຕ໋ວຫັ້ນລະພີ່ນ້ອງ ໃຊ້ນຳເອື້ອຍນ້ອງເພິ່ນ. ກະພຸຍ ໃຊ້ກະພຸຍ. ເດີ່ນລາວກວ້າງແລ້ວພຸ້ນພີ່ນ້ອງ ເດີ່ນລາວກວ້າງ ແຕ່ເຮືອນລາວມັນເປັນແບບວ່າຊົງແນວໃດແນວໜຶ່ງເນາະພີ່ນ້ອງເນາະ. ເພິ່ນບໍ່ຢູ່ເດີພີ່ນ້ອງ ມື້ນີ້ເພິ່ນບໍ່ຢູ່ ຈັ່ງໃດກໍເບົາລີຊິໄດ້ຂໍໂຕກັບກ່ອນບັດນີ້ຫາພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈເບົາລີຄືເກົ່າຄືເດີມພີ່ນ້ອງເນາະ. ສຳລັບຄລິບນີ້ຊິຂໍກ່າວກັບທຸກຄົນວ່າ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ສະບາຍດີ.